ໂອ້ ໜູຫວາຍຍັກ ຫາກໍຖືກຕອນເຊົ້ານີ້ບໍ່? ຂ້າກໍເຄີຍເຫັນໄດ້ນີ້ ໃຫຍ່ສ່ຳນີ້ໜູນະ. ໂອ້ ແປັບດຽວເນາະ. ມືລອງເນາະ. ໂອເຄ ຫຼັງຈາກທີ່ຕື່ນມາແລ້ວ ສິ່ງທີ່ເຮົາໄດ້ເຮັດກໍຄືນີ້ ໜຶ້ງເຂົ້າ. ອັນນີ້ຄືໜ້າທີ່ຂອງສາວຄູ. ຕອນນີ້ຄືໝອກປົກຄຸມໝົດແລ້ວ ບໍ່ມີຜູ້ໃດເຫັນເຮົາແລ້ວເນາະ ສາວຄູເນາະ. ເຫັນບໍ່? ໝອກປົກຄຸມເຕັມ. ໂອ້ ແລ້ວກໍອາຫານຂອງເຮົາສ່ວນຫຼາຍກໍຄືປາ ປູປາທີ່ເຮົາເກັບຕາມນ້ຳນີ້ແຫຼະເນາະ. ຄືມື້ນີ້ ມື້ຄືນນີ້ເຮົາບໍ່ໄດ້ໄປເກັບ ເຮົາກໍໄປເອົາ ເຮົາກໍໄປວາງກັບດັກໜູໄວ້ ດຽວໄປເບິ່ງວ່າໄດ້ບໍ່ໄດ້. ອ້າວ ໄປວາງໄວ້ຫວາ? ເອີ ໄປວາງໄວ້ຕອນຄືນ. ຖ້າວ່າບໍ່ຖືກ ຖ້າວ່າມັນບໍ່ຖືກຊີ້ນະ ເຮົາກໍຊິເກັບເອົາຜັກເອົາໝີ່ ມີຫຍັງຢູ່ສວນນີ້ຫຼາຍຢູ່ເນາະ. ກິນຊີ້ນະ. ນີ້ຄືການໃຊ້ຊີວິດຢູ່ບ້ານສວນເດີ. ແລະຕອນນີ້ເຮົາກໍຊິໄດ້ເຂົ້າໄປປ່າ ໃນປ່າຫຼັງບ້ານສວນເຮົານີ້ເອງ ໄປເອົາກັບດັກຂຶ້ນມາ. ຖ້າວ່າມັນຖືກກໍເປັນອາຫານເຮົາ ຖ້າບໍ່ຖືກກໍແລ້ວແຕ່ເນາະ. ເຂົ້າໄປ ວິຖີຊີວິດແບບງ່າຍໆນະ ແບບ slow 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 life ເນາະ. ບໍ່ແຂ່ງຂັນ ບໍ່ແມ່ນຫຍັງແຫຼະ ບໍ່ຕ້ອງໄປສົນໃຈວັນເວລາວັນທີແມ່ນຫຍັງ ໄປແຕ່ລະນາທີແຕ່ລະວັນເນາະ. ໃຊ້ຊີວິດແບບວ່າທ່ອງຈຳຂຶ້ນໃຈວ່າຄວາມສຸກ ຄວາມສຸກ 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 ແລ້ວກໍຄວາມສຸກເນາະ. ໄປເລື້ອຍໆເນາະ ບໍ່ຕ້ອງໄປເລັ່ງລີບແມ່ນຫຍັງເລີຍຊີວິດນະ. ສ່ຳນີ້ແຫຼະ ດຽວກໍຈັກໜ້ອຍກໍຊິໄດ້ກັບບ້ານເກົ່າກັນແລ້ວພີ່ນ້ອງເອີຍ. ເກີດມາເພື່ອໃຊ້ຊີວິດ ກໍໃຊ້ຊີວິດໃຫ້ເຕັມທີ່ເນາະ. ສົມກັບເອົາເກີດມາ ເກີດມາທີ່ເພື່ອໃຊ້ຊີວິດຫັ້ນນະ. ເວລາມັນສັ້ນອີ່ຫຼີພີ່ນ້ອງເອີຍ ຄົນເຮົານີ້. ຖ້າວ່າອາຍຸສະເລ່ຍ 70 ປີເນາະ 35 ປີໝົດໄປກັບການນອນເນາະ ການນອນ ການຫຼິ້ນ ການກິນ ພັກຜ່ອນຫັ້ນນະ. ໂອກາດທີ່ຊິໄດ້ໃຊ້ຊີວິດແທ້ໆ ນ້ອຍນິດດຽວເນາະ. ຖ້າວ່າໄປລົບຄູນບວກຫານແລ້ວກໍອອກມາໜ້ອຍດຽວທຸກຄົນ. ໂອເຄ ໄປເບິ່ງກັນ. ເອົາວາງໄວ້ນີ້. ໄອ້ຢາ ເອົາບໍ່ຖືກ ຫາຍ ເອົາບໍ່ຖືກ. ດີໃຈໝົດ ຄິດວ່າມັນຖືກແລ້ວ. ນີ້ເຮົາເບິ່ງໂຕນີ້ ຄິດວ່າເປັນໜູ ບໍ່ຖືກ. ໃຈຫາຍເລີຍ. ໂອ້ ບໍ່ມີໜູຜ່ານຫວາ. ນີ້ລ້ານແລ້ວບໍ່ຖືກ. ໂອ້ ນີ້ ໜູມາກິນແລ້ວ ບໍ່ຖືກ. ເອົ້າ ເປັນໄປໄດ້ໄງວະ? ນີ້ຖືກ. ໂອ້ ຂອງແທ້ນີ້ຫວ່າ. ຍັງບໍ່ທັນຕາຍດີເທື່ອນີ້. ໂອ້ ໂຕໃຫຍ່ ໂຕໃຫຍ່ ໂຕໃຫຍ່ຂອງແທ້ນີ້ຫວ່າ. ຍັງບໍ່ທັນຕາຍດີເທື່ອ. ນີ້ ໂອ້ ໜູຫວາຍຍັກ ຫາກໍຖືກຕອນເຊົ້ານີ້ບໍ່. ໂອ້ ໂຄດເລີຍ ໂຄດເລີຍ ໂຄດເລີຍ. ເຮົາຂໍອະນຸຍາດປິດຊີບ ມັນຍັງແບບວ່າສະຫງົບ. ໂອ້ຍ ໂອ້ ຕົກໃຈ ຕົກໃຈ. ຂໍອະນຸຍາດປິດຊີບເດີທຸກຄົນເດີ. ໂອ້ໂຫ ຖືກອີກຕົວໜຶ່ງແລ້ວທຸກຄົນ. ໂອ້ ໝານອີ່ຫຼີເນາະ ປົກກະຕິເຮົາໄປກາຍບໍ່ຖືກນີ້. ໂອ້ ມາຫາໂຄດ ໂຄດໃຫຍ່. ອາໂລ ໂຕນີ້ຢູ່ປະມານ 5 ຂີດ. ແມ່ເຈົ້າ ແມ່ເຈົ້າ. ອາໂລ ແມ່ນຫຍັງຄືໃຫຍ່ພິລຶກພິໂລ. ຂອງແທ້ ຂອງແທ້ນີ້. ໂອ້ ໂຕນີ້ມີຢູ່ປະມານ 5 ຂີດນະ ສອງໂຕໂລໜຶ່ງແຫຼະ. ດຽວຊິໃຫ້ເບິ່ງເດີ ໂຕໃດໃຫຍ່ກວ່າ. ບຸນເຮົາ ບຸນເຮົາ. ນີ້ ຂໍອະນຸຍາດເດີ ເອົາເພື່ອລ້ຽງປາກລ້ຽງທ້ອງ ພີ່ນ້ອງເອີຍ. ໂອ້ ນີ້ກັບໂຕນີ້ ເຫັນບໍ່ ສອງໂຕ. ອໍ ແມ່ເຈົ້າ ອາໂລ ໂລໜຶ່ງ ໂລໜຶ່ງ. ໂອ້ ໂອເຄ ນີ້ ເຮົາມື້ວານນີ້ສ້າງຄອກໄກ່ ແລ້ວກໍມາໃສ່ຕອນຄ່ຳໆ. ໂອ້ ໄດ້ນີ້ຫວ່າ ໄດ້ນີ້ຫວ່າ. ວັນນີ້ເຮົາຫຼົງອັນໜຶ່ງ ບໍ່ຮູ້ວ່າເຮົາໄປໃສ່ບ່ອນໃດ ບໍ່ຈື່. ດຽວເຮົາຊິເອົາໄປໃຫ້ສາວຄູເບິ່ງເນາະ ສາວຄູເພິ່ນບໍ່ເຄີຍເຫັນໂຕໜູຫວາຍໃຫຍ່ປານນີ້ນະ ສ່ຳກັບອົ້ນເລີຍ ສອງໂຕນີ້ໂລໜຶ່ງລະ. ນີ້ ຜ່ານປະຕູນີ້ເຂົ້າມາກໍເປັນບ້ານລັບແລຂອງເຮົາ ບ້ານສຸກ. ຮັລໂຫຼ ເຮີ້ຍ ແຕ່ ບໍ່ ບໍ່ໄດ້ຈັກໂຕ ບໍ່ຖືກ. ກັບມາບໍ່ມີຫຍັງກິນ ເອົາກິນ ເອົາ ເອົາ ຄຸຍະ ໂອ້ ຄືໃຫຍ່ແທ້ ເອົ້າ ໂອ້ຍ ໜູຫຍັງຈະນີ້ ໂອ້ ບໍ່ເຄີຍເຫັນຈັກເທື່ອ ສາວວ່າໂຕອົ້ນ ປ້າ ໜູຫຍັງເກາະ ໜູຫວາຍ ອັນນີ້ນະ ເອົ້າ ໃຫຍ່ຈະນີ້ນີ້ ນີ້ ນ້ຳມັນ ຊວະ ຊວະ ຊວະເລີຍ ໂອ້ ໂຕໃຫຍ່ສຸດ ເຮົາກໍເຄີຍເຫັນໄດ໋ນີ້ ໃຫຍ່ສ່ຳນີ້ ໜູນະ ໂອ້ ໄປແປັບດຽວເນາະ ແມ່ນແຫຼະ ອຸ້ຍ ປີ້ງຍ່າງ ປີ້ງຍ່າງ ພີ່ນ້ອງເອີຍ ນີ້ ເຮົາຂໍອະນຸຍາດເອົາເນາະ ລະໂຕສອງໂຕ ພໍໄດ້ກິນ ລ້ຽງປາກລ້ຽງທ້ອງເນາະ ເບົາໆ ເບົາໆ ນີ້ໄດ້ເວລາກິນເຂົ້າແລ້ວເດີ. ເມນູຂອງເຮົາກໍມີ ນີ້ຈະເປັນຊີ້ນຟານ ແກງຊີ້ນຟານ ແລ້ວກະໜູວາຍ. ນີ້ສອງໂຕ ໄດ້ສອງໂຕ ໂຕໃຫຍ່ເລີຍຊ້ຳ. ຊິເປັນຫວັດແລ້ວ. ບໍ່ແມ່ນແຊບເດີ. ນີ້ປະມານນີ້ເດີ ມີແຕ່ອາຫານເລີດໆ. ນ້ອຍ ແລ້ວກະອ້າຍເຂີຍ ແລ້ວກະເອື້ອຍ ກິນນຳກັນ. ເອົາອັນມິດນ້ອຍໆຂອງນ້ອງມັນ. ເອົາມິດເອົາເລີຍ. ແລ້ວນ້ອງມິດນີ້ເລີຍ.